ໂອເຄທຸກຄົນ ຕອນນີ້ເວລາ 2 ໂມງແລ້ວເນາະ 2 ໂມງຕອນແລງ ອາລີຊິລອງໄປຢາມເບິ່ງວ່າຊິໄດ້ບໍ່ ຊິຖືກຈັກໂຕເນາະ. ອາລີກໍບໍ່ຄ່ອຍໝັ້ນໃຈປານໃດ ເພາະວ່າໃສ່ມັນສວຍແລ້ວທຸກຄົນ 8-9 ໂມງແລ້ວອາລີໃສ່ເນາະ. ຄັນໃສ່ຕອນເຊົ້າ 5 ໂມງຊິໃສ່ແລ້ວຊິ ໂອ້ ແປັບດຽວໄດ້ລະຫົກເຈັດໂຕເນາະ. ແຕ່ກໍໄປລຸ້ນເບິ່ງທຸກຄົນ ຖ້າບໍ່ຖືກເນາະ ອາລີກໍຊິປະໄວ້ກ່ອນ ປະໄວ້ປະມານແລງໆພຸ້ນນະ 5-6 ໂມງພຸ້ນນະ. ໂອ້ ລືມໄຟສາຍຊ້ຳ ວ່າລະ ໄປລຸຍກັນເລີຍພີ່ນ້ອງ. ອາລີມາຮອດໃນປ່າແລ້ວທຸກຄົນ. ເອ ເມື່ອກີ້ບໍ່ທັນໄດ້ເບິ່ງ ມ້ຽງບິນອອກຈາກນີ້ນະທຸກຄົນ ໃຫຍ່ເຕີບ. ດຽວອາລີຈະພາທຸກຄົນໄປເບິ່ງເລີຍ ມາຮອດລະ. ເປັນລັງທຳອິດເລີຍເດີທຸກຄົນ ໂຕນີ້ນະ ອາລີໃສ່ລັງໂຕນີ້. ໂອ້ ລຽບຮ້ອຍ ລຽບຮ້ອຍທຸກຄົນ. ວ້າວ ວ້າວ Amazing ວ້າວ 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 ນີ້ແຫຼະທຸກຄົນ ກັບດັກລອງເນາະ. ໂອ້ ມາ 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 ໃສ່ແຄມຫ້ວຍພີ່ນ້ອງ ມາໂຕໜຶ່ງ. ໂອເຄເນາະທຸກຄົນ ຫຼັງຈາກທີ່ອາລີຢາມປຶບເນາະ ອາລີກໍຈະໃສ່ໄວ້ຄືເກົ່າ ເພື່ອຕອນແລງມັນມາຖືກອີກເນາະ ເພາະວ່າອັນນີ້ຍັງສວຍຢູ່. ໄປເບິ່ງກັນພີ່ນ້ອງ. ໜ້າຈະຖືກດົນແລ້ວທຸກຄົນ ຖືກດົນແລ້ວເນາະ. ແລ້ວບັດນີ້ໂຕແມ່ມັນກໍຕາຍທຸກຄົນ ເສຍດາຍ ອາລີບໍ່ໄດ້ເອົາໂຕແມ່ມາເນາະ. ເອົາໂຕແມ່ມາປ່ຽນມັນຈະດີຫຼາຍ ເພາະວ່າມັນຈະດີ້ນໆ. ມື້ນີ້ອາລີຕອນແລງ ອາລີກໍເລີຍເອົາໄກ່ໂຕນີ້ມາລອງ ແຕ່ວ່າມັນບໍ່ຢາກຂັນທຸກຄົນ. ອາລີຈະເອົາມາຝຶກ ອາລີຈະເອົາມາຝຶກຕອນແລງ ເພື່ອວ່າຄັນມັນຂັນແລ້ວມື້ອື່ນເຊົ້າອາລີຈະໄປ ຖ້າມັນບໍ່ຂັນອາລີ ມື້ອື່ນເຊົ້າອາລີຈະບໍ່ໄປ. ໂອເຄເນາະ ໄປເບິ່ງນຳກັນພີ່ນ້ອງ. ລຽບຮ້ອຍແລ້ວ ໝານ. ໄປຕໍ່ໄກ່ກະ ໄກ່ບໍ່ຢາກຂັນທຸກຄົນ. ມັນລອບມື້ວານນີ້ເນາະ ບໍ່ຢາກຂັນປານໃດ ມາຂັນແຕ່ຍົກດຽວ ຍົກດຽວແລ້ວ ບັດນັ້ນລາວອາລີໄປຜິວປາກເນາະ ມັນກໍເລີຍຂັນອີກຕື່ມສອງຍົກ ສອງຍົກ 3 ໂມງເຄິ່ງອາລີກໍກັບມາເລີຍເນາະ. ມາຢາມລອງຕໍ່ພີ່ນ້ອງ ເພາະອາລີໃສ່ຢູ່ນີ້ ແລ້ວກໍຢູ່ລຸ່ມພຸ້ນ ສອງຫຼັງຕິດກັນເນາະ. ໄປເບິ່ງກັນພີ່ນ້ອງ. ຫຼັງນີ້ອາລີໃສ່ເນາະ. ວ້າວ ລຽບຮ້ອຍ. ໂອ້ ທຸກຄົນ ອໍ ນົກແບບເກົ່າ. ໂອ້ ມີແຕ່ນົກແບບນີ້. ນີ້ໆໆ ທຸກຄົນ ເບິ່ງນີ້ກັນ ນີ້ ມີແຕ່ນົກແບບເກົ່າແບບນີ້ທຸກຄົນ ສອງໂຕລະ ສີເຫຼືອງແບບນີ້. ໄປລຸ້ນຫຼັງຢູ່ລຸ່ມຫັ້ນ ມີຢູ່ລຸ່ມຫັ້ນອີກ. ຮຽບຮ້ອຍແລ້ວເນາະ ຢູ່ນີ້ ທາງລຸ່ມພີ້ ສາລານີ້ ຕົວລຸ່ມ ຖືກບໍ່ເນາະ ມັນຢູ່ ເພາະວ່າມັນຢູ່ໝໍ້ຂຶ້ນພີ່ນ້ອງ. ໂອ້ຍ ທາງກະຍາກລຳບາກໜ້ອຍໜຶ່ງເນາະ. ເຮີ້ຍ ຢູ່ນີ້ບໍ່ຖືກ ອໍ ຄິດວ່າຖືກສອງອັນເລີຍ. ຄິດວ່າຖືກສອງອັນ ບໍ່ແມ່ນເນາະ ບໍ່ມີເສີຍ. ບ່ອນນີ້ຄ່ອນຂ້າງແຈ້ງນະພີ່ນ້ອງ. ອັນນີ້ກໍແມ່ນທາງແລ້ວເນາະ ນີ້ທາງແລ້ວ. ອັນນີ້ມາໃສ່ນີ້ ເພາະວ່າຕອນທຳອິດຫັ້ນບໍ່ຮູ້ບ່ອນຊິໃສ່ເນາະ.